ບາຍດີ ສະບາຍດີ FC ທຸກຄົນເດີ. ມື້ນີ້ຈະມາພາທຸກຄົນເບິ່ງ ມາຈຳແນກເບິ່ງໂຕແມ່ອູຕໍ່ດັນເນາະ ເບິ່ງຄວາມແຕກຕ່າງຂອງແມ່ອູແຕ່ລະໂຕເນາະ. ມັນຈະຄືໃນນີ້ເດີ ໂຕນີ້ນະເນາະ ແຕ່ວ່າໂຕນີ້ມັນຫຼາງຫັ້ນດຳ ດຳຈ້າມຍາວຄືເມັດເຂົ້າສານເນາະ ໂຕນີ້ນະເນາະ. ໂຕນີ້ມັນດຳຄືໃນນີ້ເນາະ ແຕ່ແມ່ອູດຳຄືໃນນີ້ມັນຈະເປັນແມ່ອູແບບວ່າພົບເຫັນຫຼາຍທີ່ສຸດເນາະ. ສ່ວນຫຼາຍກໍຈະເຫັນແຕ່ແມ່ອູດຳຫຼາງຍາວຄືໃນນີ້ນະ. ໂຕນີ້ຈະເປັນໂຕທີ່ວ່າຕາມປົກກະຕິແລ້ວມັນມີຫຼາຍກວ່າໝູ່ເນາະ ໂຕຄືໃນນີ້ນະ. ໂຕນີ້ກໍຈະເປັນໂຕດຳຍາວຄືກັນເນາະ ແຕ່ວ່າໂຕນີ້ຈະຍາວກວ່າໂຕເມື່ອກີ້ເນີ້ຍ ແລ້ວມັນຈະມີ ຄືປີກຫັ້ນຈະມີດຳຍາວນ້ອຍໆຫັ້ນນະ ມັນຈະມີສອງເສັ້ນດຳຍາວນ້ອຍຫັ້ນນະ. ແຕ່ວ່າໂຕນີ້ມັນຈະຕ່າງສອງໂຕເມື່ອກີ້ຫັ້ນໜ້ອຍໜຶ່ງນະ ໂຕນີ້ຈະດຳຍາວໆນະ. ແຕ່ວ່າຄວາມແຕກຕ່າງຂອງແມ່ອູແຕ່ລະໂຕມັນຈະຕ່າງເລັກຕ່າງນ້ອຍຄືໃນນີ້ນະ ແລະ ບາງໂຕແມ່ອູມັນຈະແດງຄືໂຕຜູ້ນີ້ເລີຍເນາະ ມັນຈະແດງລວດຄືໂຕຜູ້ນີ້ເລີຍເນາະ. ແຕ່ວ່າໂຕນັ້ນເປັນໂຕທີ່ວ່າຫາຍາກສຸດເລີຍເນາະ ມີນ້ອຍທີ່ສຸດເລີຍ ມີນ້ອຍຫາງນະ ນ້ອຍສາຍພັນມັນຈຶ່ງແດງຄືໃນນີ້ເນາະ. ສ່ວນຫຼາຍມັນຈະດຳຈ້ຳມູນໝົດເລີຍເນາະ ແລ້ວກໍຄືກັບໂຕສອງໂຕທີ່ ສາມໂຕທີ່ອະທິບາຍໄປຫັ້ນນະ ມັນຈະຄືນັ້ນນະ. ສ່ວນຫຼາຍແມ່ອູຕໍ່ດ້ານນັ້ນ ແຕ່ວ່າໂຕແດງຄືໂຕຜູ້ນີ້ມັນກໍຈະມີນ້ອຍກວ່າໝູ່ນະ. ກໍມາເບິ່ງຕໍ່ໂຕນີ້ນະ ຖືວ່າໂຕນີ້ເປັນໂຕດຳກໍຈ້ຳມູນນະ ຖືວ່າໂຕນີ້ເປັນໂຕດຳທີ່ວ່າຈ້ຳມູນເລີຍກໍວ່າໄດ້ນະ. ວ່າໂຕນີ້ມັນຈະຕ່າງກັບໂຕທີ່ໄດ້ເອົາມາເບິ່ງມາກ່ອນນັ້ນນະ. ໂຕນີ້ຈະເປັນໂຕດຳລະຈ້ຳມູນນະ ໂຕນີ້ນະ ໂຕນີ້ຈະດຳຕ່າງໂຕສາມໂຕສີ່ໂຕເມື່ອກີ້ນີ້ນະ ມັນຈະແຕກຕ່າງຄືໃນນີ້ໄປນະ ໂຕແມ່ອູຕໍ່ດ້ານ. ມາເບິ່ງຕໍ່ໂຕນີ້ນະ ຖືວ່າໂຕນີ້ເປັນໂຕຫຼາງດຳຈ້ຳມູນເລີຍເນາະ. ແຕ່ວ່າໂຕແມ່ອູໂຕນີ້ຈະເປັນໂຕທີ່ວ່າດຳຈ້ຳມູນເລີຍເນາະ ໂຕນີ້ນະ. ແຕ່ວ່າມັນຈະແຕກຕ່າງໃນນີ້ນະ ແຕ່ລະໂຕມັນອາດຈະຕ່າງກັນ. ແຕ່ເບິ່ງໃນນີ້ເຮົາຈຶ່ງຮູ້ ເຮົາຈຶ່ງຈຳແນກໄດ້ໂຕຕໍ່ນະວ່າ ແມ່ອູຕໍ່ຫັ້ນໂຕຫຼາງເປັນແນວໃດ ເຮົາຈຶ່ງຈື່ໄດ້ວ່າໂຕນີ້ເປັນໂຕແມ່ອູຫຼາງດຳຍາວ ຫຼືວ່າມົນ ຈ້ຳມົນ ຫຼືວ່າດຳຍາວຄືເມັດເຂົ້າສານບໍ ຫຼືວ່າດຳລາຍເປັນສາມເສັ້ນດຳຫັ້ນນະ. ມາເບິ່ງຕໍ່ໂຕທີ່ວ່າມັນຕ່າງໝູ່ນະ ໂຕນີ້ເປັນໂຕທີ່ວ່າມັນຕ່າງກວ່າໝູ່. ໂຕນີ້ຈະເປັນໂຕຫຼາງດຳລາຍເລີຍນະ ມັນຈະຕ່າງໃນນີ້ ມັນເປັນລາຍດຳໃນນີ້ເລີຍນະ. ໂຕນີ້ມັນຈະຕ່າງຈາກໂຕທີ່ວ່າມັນດຳຈ້ຳມົນ ແລ້ວກໍດຳຍາວຫັ້ນນະ ໂຕນີ້ມັນຈະດຳລາຍຄືໃນນີ້ນະ. ຖືວ່າໂຕນີ້ຈະເປັນໂຕທີ່ວ່າແຕກກວ່າໝູ່. ໂຕນີ້ກັບໂຕແດງໆຫັ້ນຫາເນາະ ຍາກທີ່ສຸດນະ ມີນ້ອຍ. ແລ້ວກໍໂຕທີ່ວ່າມັນດຳລວດ ຄືໃຊ້ຖ່ານທາ ຫຼືວ່າໃຊ້ສີດຳທາຫັ້ນ ໂຕນັ້ນເປັນໂຕທີ່ວ່າມີນ້ອຍທີ່ສຸດເລີຍນະ. ທີ່ວ່າມັນ ແຕ່ລະໂຕແມ່ຕໍ່ດ້ານມັນຈະມີຈຸດແຕກຕ່າງກັນຄືໃນນີ້ນະ. ມາເບິ່ງອີກໂຕໜຶ່ງ ໂຕດຳລາຍຄືກັນນະ. ໂຕນີ້ກໍຄືດຳຄືກັນນະ ດຳລາຍຄືກັນນະ. ນີ້ ມັນຈະດຳຢູ່ຫຼັງນີ້ຄືໃນນີ້ເດີ ໂຕນີ້ນະ. ໂຕນີ້ມັນຈະຕ່າງແນ່ນະ ບໍ່ແຈ້ງ ນີ້ ນີ້ ແຈ້ງລະ ອັນນີ້ ມັນຈະດ່າງດຳຄືໃນນີ້ເນາະ. ແຕ່ວ່າທຸກຄົນ ແຕ່ລະຄົນຫັ້ນເບິ່ງກໍຄ່ອຍເບິ່ງເປັນບົດຮຽນ ແລ້ວກໍຈຶ່ງຮູ້ຈຳແນກວ່າຕໍ່ຫັ້ນ ມັນແຕ່ລະຕົວແມ່ມັນຈະຄືແນວໃດເນາະ. ມັນຈະແຕກຕ່າງກັນຄືໃນນີ້ເນາະ. ມັນສາຍພັນຕໍ່ຫຼາງດຳໃນນີ້ ມັນສ່ວນຫຼາຍເປັນໂຕງານ ຫຼືວ່າໂຕລູກ ມັນອາດຈະດຳຫຼາງເກືອບທຸກໂຕເລີຍເດ້ ເປັນໃນນີ້ນະ. ແລ້ວຈະເປັນສາຍພັນຕໍ່ດື້ໆ ຂີ້ດື້ເນາະ ຂີ້ຖ້ວຍ ແລ້ວກໍຂີ້ດື້ທີ່ສຸດເລີຍເນາະ. ມາເບິ່ງຕໍ່ໂຕດຳໆນີ້ນະ ຖືວ່າໂຕນີ້ດຳທີ່ສຸດເລີຍເດ້. ໂຕນີ້ເປັນໂຕລາຍດຳໃຫຍ່ຍາວ ແລ້ວກໍລາຍອີກນະ. ໂຕນີ້ເປັນໂຕດຳ ດຳກວ່າໝູ່ເລີຍ. ຕ່າງຈາກແຕ່ລະໂຕເລີຍເນາະ ຖືວ່າໂຕນີ້ກໍຕ່າງເລີຍເດີ້ ໂຕນີ້ດາມສຸດເລີຍເດີ້ນີ້ ແຕ່ວ່າຍັງບໍ່ທັນທໍ່ໂຕດຳໆລວດເລີຍຫັ້ນ ແຕ່ວ່າໂຕນີ້ລາຍດຳ ຖືວ່າເປັນໂຕດາມເນາະ ອັນນັ້ນເນາະ. ມາເບິ່ງຕໍ່ໂຕດຳໆນີ້ນະ ຖືວ່າໂຕນີ້ດຳທີ່ສຸດເລີຍເດີ້ ໂຕນີ້ເປັນໂຕລາຍດາມໃຫຍ່ຍາວ ແລ້ວກໍລາຍອີກນະ ໂຕນີ້ເປັນໂຕດາມ ດາມກວ່າໝູ່ເລີຍ ຕ່າງຈາກແຕ່ລະໂຕເລີຍເນາະ ຖືວ່າໂຕນີ້ກໍຕ່າງເລີຍເດີ້ ໂຕນີ້ດາມສຸດເລີຍເດີ້ນີ້ ແຕ່ວ່າຍັງບໍ່ທັນທໍ່ໂຕດຳໆລວດເລີຍຫັ້ນ ແຕ່ວ່າໂຕນີ້ລາຍດຳ ຖືວ່າເປັນໂຕດາມເນາະ ອັນນັ້ນເນາະ.